ອ້ທອບໃສ່ໜ້ອຍ ອ້ທອບ. ດຽວຈັ່ງເກັບ ດຽວຈັ່ງເກັບ. ອ້າຍລະວັງເດີ. ທອບ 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 ອອກໄດ້ບໍ່? ເກີດອີ່ຫຍັງຂຶ້ນກັບວົງໃຈເກີນຮ້ອຍ? ບອຍ ສິລິໄຊ ກັບ ແອນ ອອລດີ ສັ່ງລູກທີມໃຫ້ໜີເອົາຊີວິດລອດອອກຫ່າງຈາກເວທີ. ທ່ານຜູ້ຊົມ FC ແຟນຄລັບ ເຈີພາຍຸໜັກ ນັ່ງຮ້ານໝໍລຳ ລົ້ມທັບລົດ ອຸປະກອນສະຊູ້ສະຊາຍ ຍັງດີທີ່ທຸກຄົນປອດໄພ ເສຍຫາຍຫຼາຍລ້ານບາດ. ທັກທາຍສະບາຍດີ FC ແຟນຄລັບທຸກໆທ່ານທີ່ເຄົາລົບ ແລະ ນັບຖື ມາພົບມາພໍ້ກັນເຊົ້າມື້ນີ້ ຄິດວ່າມັນຈະເປັນເຊົ້າທີ່ດີ ເພາະວ່າອາກາດແຈ່ມໃສ ເຫັນແສງຕາເວັນຕັ້ງແຕ່ 6 ໂມງເຊົ້າ. ແຕ່ມັນກໍເກີດເລື່ອງໜ້າເສົ້າກັບແວດວົງການໝໍລຳ ທີ່ຜ່ານມາເຄີຍມີບໍ່ເຫດການແບບນີ້? ຕ້ອງຢ້ຳວ່າມັນເຄີຍເກີດຂຶ້ນກັບຫຼາຍໆວົງ ແຕ່ວ່າບໍ່ມີວົງໃດທີ່ຈະເກີດໜັກໜ່ວງເທົ່າທີ່ເຄີຍມີມາ ສ່ຳກັບວົງໃຈເກີນຮ້ອຍ. ຕື່ນເຊົ້າມາງົວເງຍກໍຄິດວ່າຈະໄດ້ຍິນຂ່າວດີ ມາໄດ້ຍິນຂ່າວຮ້າຍຈາກບອຍ ສິລິໄຊ ວົງໃຈເກີນຮ້ອຍ. ຄົນຢູ່ໃນແວດວົງການໝໍລຳສົ່ງຂ່າວເຂົ້າໄປໃຫ້ກຳລັງໃຈກັນອຶກກະທຶກຄຶກໂຄມ. ໃນເມື່ອທ່ຽງຄືນຂອງຄ່ຳຄືນມື້ວານນີ້ ວົງໃຈເກີນຮ້ອຍຂອງບອຍ ສິລິໄຊ ແລະ ແອນ ອອລດີ ມີນັດໝາຍການສະແດງຢູ່ທີ່ພະປະແດງ ຈັງຫວັດສະໝຸດປາການ ເປັນງານທີ 7 ນັບຕັ້ງແຕ່ເປີດລະດູການມາ. ກຳລັງຈະເກັບໄດ້ເງິນໄດ້ຄຳກຳແກ້ວ ງານຫຼັ່ງໄຫຼກັນເຂົ້າມາເທມາ ແລ້ວມາເຈີບັນຫາແບບນີ້ ເຂົ້າຊຸດທັນທີ ບອຍ ສິລິໄຊ ກັບ ແອນ ອອລດີ. ພາຍຸລູກນີ້ເປັນພາຍຸລູກທີ 3 ໃນຊ່ວງໄລຍະເວລາພຽງແຕ່ບໍ່ຮອດອາທິດດຽວເນາະ. ທາງກົມອຸຕຸນິຍົມກໍປະກາດມາແລ້ວວ່າວັນທີ 3 ຫາວັນທີ 7 ມື້ວານນີ້ວຽງຈັນກະຕົກ ຕົກຢູ່ເຂດໃນເມືອງບໍລິເວນແຄມຂອງ ແຕ່ວ່າບໍ່ໜັກບໍ່ໜ່ວງເທົ່ານີ້. ແຕ່ບໍ່ຄິດບໍ່ຝັນວ່າມັນຈະຜ່ານລາວ ແລະ ເຂົ້າໄປຖະຫຼົ່ມໄທຢູ່ທີ່ຈຸດວົງໃຈເກີນຮ້ອຍສະແດງຢູ່ພໍດີ. ໄປເບິ່ງວິນາທີທີ່ພາຍຸເຂົ້າແລ້ວນັ່ງຮ້ານໝໍລຳລົ້ມທັບລົດ ບອຍ ສິລິໄຊ ແລ່ນແຂ່ງຝົນໄປເບິ່ງລູກນ້ອງດ້ວຍຄວາມເປັນຫ່ວງເປັນໃຍ. ໄປເບິ່ງຄລິບນີ້ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ ໄປຊົມພ້ອມໆກັນເລີຍ. ເຊົາລົມແລ້ວອ້າຍ ໄອ້ທອບຢູ່ໜ້າລົດ. ອອກມາ ອອກມາ ລົງມາກ່ອນ. ດຽວ ໄອ້ທອບໃສ່ໜ້ອຍ ໄອ້ທອບ. ດຽວຈັ່ງເກັບ ດຽວຈັ່ງເກັບ. ອ້າຍລະວັງເດີ. ທອບ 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 ອອກໄດ້ບໍ່? ອອກມາກ່ອນ ຫາຝັ່ງນີ້ມັນລົງອີກ ຈໍເຮົາເງືອກແລ້ວນີ້. ຊ່າງມັນ ມາແຕ່ຄົນບໍ່ເປັນຫຍັງ. ອັນນີ້ລົງມາເໝືອນເລີຍແມ່ນບໍ່ນີ້? ແມ່ນຄັບ. ອັນນີ້ໂຕທາງໜ້າແມ່ນບໍ່ນີ້? ໂຕຊຸມກາງແມ່ນບໍ່? ໂຕຊຸມກາງຄັບ. ລອຍຂ້າມມາເລີຍ ລອຍຂ້າມ. ມັນລົມແຮງ ມັນຈັ່ງຊີ້ແລ້ວ ຂະໜາດເຮົາຕັ້ງບໍ່ສູງນີ້ນີ້. ເຊົາລົມແລ້ວລະ ລົງມາ ລົງມາ ບອກເດັກນ້ອຍລົງມາກ່ອນ. ທາງ ມີສະລິງອີ່ຫຍັງຍຶດໄວ້ທຸກທາງແລ້ວ. ຕອນນີ້ລົມແຮງອີ່ຫຼີ ລົ້ມໄປຝັ່ງໜຶ່ງຄັບ ກັບໄຟ ແລ້ວກະຈໍ LED ກະເສຍຫາຍຢູ່ ແຕ່ວ່າກະຍັງເຊັກບໍ່ທັນໄດ້ວ່າເສຍຫາຍຫຼາຍປານໃດ. ຜົມກະຍັງຢູ່ໝ່ອງນີ້ຢູ່ ເພາະວ່າຄົນງານກະຊິໄດ້ທະຍອຍເກັບຂອງ ຝົນກະຄືຊິບໍ່ເຊົາງ່າຍ. ກະເຫດການແບບນີ້ກະບໍ່ ສະໄໝກ່ອນນີ້ທີ່ຜົມຢູ່ວົງອື່ນໆ ຜົມກະເຄີຍເຈີຢູ່ ແຕ່ວ່າມາຕັ້ງວົງຂອງເຈົ້າຂອງນີ້ກະເຄີຍມີຢູ່ທີ່ລົມແຮງ ແຕ່ວ່າມັນກະບໍ່ເຖິງຂະໜາດແບບລົ້ມລົງແບບນີ້. ແຕ່ນີ້ກະຖືວ່າແບບໜັກສຸດທີ່ເຮົາໄດ້ເຄີຍເຈີມາ. ຄັນແມ່ນດຶງທາງໜ້ານີ້ ທັງຊິໄປເທິງເວທີເລີຍ ມັນຊິອັນຕະລາຍເດັກນ້ອຍຢູ່ຂ້າງລ່າງເພາະ ຕອນນັ້ນຄືເໝືອນກັບສະແດງເຖິງປະມານທ່ຽງຄືນນີ້ແຫຼະຄັບ ສະແດງເຖິງທ່ຽງຄືນແລ້ວ ທີນີ້ຝົນກະຄ່ອຍໆລິນມາແຫຼະ ແຕ່ກະບໍ່ຄິດວ່າມັນຊິຕົກແຮງແບບນີ້ເນາະ ກະຍັງເບິ່ງທ່າທີຢູ່ ເພາະວ່າມື້ນີ້ເຈົ້າພາບເພິ່ນໃຫ້ເຮົາເລີກຕີ 1 ຄັນຝົນຢຸດກ່ອນກະຄິດວ່າຊິໄປສະແດງ ຂຶ້ນສະແດງອີກຄືເກົ່າຈັ່ງຊີ້ແໝຄັບ. ທີມງານກະເລີຍຍັງຢູ່ຫຼັງເວທີກັນໝົດທຸກຊີວິດຢູ່ ທຸກຄົນກະຍັງຢູ່ທຳງານຢູ່ ນັກດົນຕີກະຍັງຢູ່ບົນເວທີຢູ່ນະຄັບ ເພາະວ່າເຮົາບໍ່ທັນໄດ້ປະກາດຍົກເລີກການສະແດງ ເພາະວ່າການສະແດງຕາມປົກກະຕິມາຕັ້ງແຕ່ທຸ່ມ 1 ເຖິງທ່ຽງຄືນນະຄັບ ແລ້ວກະຍັງຊິຄິດວ່າຊິສະແດງຕໍ່ໄປອີກຕີ 1. ນັ້ນຄືພາບສົດໆຈາກສະໜາມພະປະແດງ ຕາມທີ່ບອຍ ສິລິໄຊ ກ່າວບອກວ່າເນາະ ໃນຊ່ວງທີ່ກຳລັງສະແດງຢູ່ ຕັ້ງແຕ່ເປີດງານ ຕັ້ງແຕ່ຫົວຄ່ຳເນາະ ຄົນຫຼັ່ງໄຫຼເຂົ້າມາເທມາ ເພາະວ່າວົງໃຈເກີນຮ້ອຍນີ້ ມັນເປັນວົງທີ່ໄດ້ມາດຕະຖານຢູ່ແລ້ວ ໄປໃສກະສະໜາມແຕກທຸກສະໜາມ. ຕອນຫົວຄ່ຳກະເຫັນວິດີໂອດຳເນີນການໄປດ້ວຍຄວາມບັນເທີງ FC ແຟນຄລັບມາກໜ້າຫຼາຍຕາ ຖະຫຼົ່ມເຂົ້າໄປຊື້ບັດຈອງຕົ໋ວ ນັ່ງຊົມເຕັມທີ່. ແຕ່ຫຼັງຈາກເຂົ້າທ່ຽງຄືນຍາມໃດ ຍາມນັ້ນແຫຼະຄືຫາຍະນະເຂົ້າມາເຢືອນວົງໃຈເກີນຮ້ອຍ. ບໍ່ຄິດບໍ່ຝັນວ່າ ວົງທີ່ກໍ່ເກີດຂຶ້ນມາຈາກຜູ້ຊາຍຄົນໜຶ່ງ ແລະ ກັບຍິງສາວຄົນໜຶ່ງ ເຂົ້າມາເປັນດອກໄມ້ເຕີມເຕັມໃຫ້ກັບວົງ ຈຶ່ງກໍ່ໃຫ້ເກີດເປັນວົງທີ່ມີມາດຕະຖານຂະໜາດໃຫຍ່ ມີຄວາມສວຍງາມ FC ແຟນຄລັບໃຫ້ຄວາມຍອມຮັບ. ປີນີ້ຈະເປັນປີທີ່ສົດໃສທີ່ສຸດຂອງວົງໃຈເກີນຮ້ອຍ. ແຕ່ວ່າມັນເກີດອີ່ຫຍັງຂຶ້ນກັນແທ້? ມາເຈີ ແລ້ວກະເຈີໜັກກວ່າໝູ່. ວົງອື່ນບໍ່ເປັນຫຍັງ, ວົງໃຈເກີນຮ້ອຍ ລາບຄາບໃນຄືນວັນທີ 7 ໃນການທຳການສະແດງ. ແລະ ຂ້ອຍເຊື່ອວ່າຕາມທີ່ປະເມີນຄ່າເບິ່ງນີ້ ໂອ້ ຮອດລ້ານຢູ່ເດ້. ກວ່າຈະໄປປັບປຸງນັ່ງຮ້ານ, ກວ່າຈະໄປອອກແບບປ້າຍຕ່າງໆຂອງໝໍລຳ ບໍ່ແມ່ນວ່າຈະຈັບມາໃສ່ໄດ້ໃດ. ປ້າຍແຕ່ລະອັນມັນມີລວດ ມັນມີລາຍຂອງມັນ, ລົ້ມທັບຮອດລົດ. ໂອ້ຍ ຍັງດີທີ່ທຸກຄົນປອດໄພ. ຫົວໜ້າບອຍ ສິລິໄຊ ນີ້ຍົກໂປ້ໃຫ້ເລີຍ. ສິ່ງຂອງມັນຈະພັງ, ຊັບສິນມັນຈະພັງ, ມັນພັງໄດ້, ເຮົາສ້າງຂຶ້ນໃໝ່ໄດ້, ແຕ່ຊີວິດເຮົາສ້າງຂຶ້ນມາໃໝ່ບໍ່ໄດ້. ສັ່ງລູກນ້ອງຖອຍທັບທັນທີ, ຢ່າຟ້າວເກັບ, ເອົາຊີວິດລອດສາກ່ອນ. ນີ້ຄືຍົກໂປ້ໃຫ້ທ່ານຜູ້ຊົມ FC ແຟນຄລັບ. ຂໍສົ່ງກຳລັງໃຈຂ້າມໂຂງໄປຊ່ວຍໃຈເກີນຮ້ອຍ ບອຍ ສິລິໄຊ ແລະ ແອນ ອອລະດີ ແດ່ເດີ. ທຸກຄົນ ຝາກຄລິບນີ້ເອົາໄວ້ສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໃຕ້ຄອມເມັນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.